ສະບາຍດີພີ່ນ້ອງ ພໍ້ກັນອີກແລ້ວເບິ່ງ ກັບຊ່ອງນາງຄຳ ຊ່ອງຄຳກິນ ຫຼືວ່າພາສາອັງກິດກໍຄຳອີກ. ນີ້ນາງຄຳເຮັດອັນເຝີເສັ້ນໃຫຍ່ ພີ່ນ້ອງເຫັນບໍ່? ມີເລືອດ ມີໄກ່ ໄກ່ອ່ອນ ຊື້ມາແຕ່ຮ້ານອີດອງ. ມື້ນີ້ຊິເຮັດອັນເຝີເສັ້ນໃຫຍ່ສູ່ພີ່ນ້ອງກິນ. ມາ ມາ ມາກິນນຳກັນກັບນາງຄຳ. ຕົ້ມນ້ຳມັນຮ້ອນໆເລີຍ. ເສັ້ນເຝີເສັ້ນໃຫຍ່ກໍຊື້ມາ ແລ້ວກໍເອົາອັນໃສ່ໄມໂຄຣເວບໂລດພີ່ນ້ອງ ງ່າຍໆ. ນີ້ນາງຄຳມັກຫຼາຍແຫນມືນີ້ພີ່ນ້ອງ. ນີ້ ມັກຫຼາຍນີ້ ນີ້ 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 ກໍມີເລືອດພ້ອມພີ່ນ້ອງ ມີລູກຊີ້ນພ້ອມນີ້. ໂອ້ຍ ຄັກໆ ພີ່ນ້ອງ ເບິ່ງແດ່ຫັ້ນນະ. ນີ້ ລູກຜົວກໍກິນເບິດແລ້ວລະ ເຫຼືອແຕ່ນາງຄຳຜູ້ດຽວ. ມາບັດນີ້ພີ່ນ້ອງ ນີ້ ໂອ້ໂຫ ຫອມໂຫຍ. ມາກິນນຳກັນເດີ. ນີ້ ເຂົ້າທ່ຽງເດ້ພີ່ນ້ອງ ເຂົ້າທ່ຽງຕອນຈັກໂມງ? 3 ໂມງ. ມາ ມາ ຊິມພີ່ນ້ອງເບິ່ງ. ມາ ມາກິນເດີ ເວົ້າແລ້ວກໍມາກິນນຳກັນເລີຍ. ມາ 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 ມາກິນບັດນີ້. ຮອດຕອນກິນແລ້ວພີ່ນ້ອງ. ມື້ໜຶ່ງຫັ້ນຮອດຕອນຕັກ ບັດນີ້ຮອດຕອນກິນ. ມາ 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 ມາ. ປ່ອຍໄວ້ດົນຈັກໜ້ອຍມັນຊິເຢັນ. ກຳລັງຫິວເຂົ້າຢູ່ນີ້ພີ່ນ້ອງ. ເຝີເສັ້ນໃຫຍ່ເດ້ນີ້. ໃສ່ໝູກອບນຳ. ໝູກອບກໍເຮັດເອງ ງ່າຍໆ. ແຊບພີ່ນ້ອງ. ກິນໃຫ້ບົວລະພາ. ລູກຜົວກິນເບິດແລ້ວ ກິນຜູ້ດຽວ. ເລືອດກໍອ່ອນໆ. ໃສ່ເລືອດນຳ. ໃສ່ບົວລະພາແຊບ. ໝູກອບກໍເຮັດເອງງ່າຍໆ ເຮັດໜ້ອຍໆ ພີ່ນ້ອງ. ມັນຈະກວຍນຳ. ມີປີ້ງໄກ່ ຈັກໜ້ອຍກິນກັບຕຳໝາກຖົ່ວ. ເຮົາຈະສົດອັນນີ້ກ່ອນ ສົດເຝີເສັ້ນໃຫຍ່ກ່ອນ ເພາະວ່າຢາກແຕ່ດົນແລ້ວ ຄ້ານເຮັດ ມື້ນີ້ກໍເລີຍເຮັດຊະ. ແບບເປັນນ້ຳນີ້ ມີແຕ່ ສ່ວນຫຼາຍກໍມີແຕ່ຂົ້ວ. ມີລູກຊີ້ນນີ້. ນີ້ກັບບົວລະພາກັບເຂົ້າກັນ. ແຂນມືກ່ອນ. ມື້ນີ້ອາກາດບໍ່ຮ້ອນປານໃດ ໂອເຄຢູ່ມື້ນີ້ ຝົນຕົກຫວ່າງໜຶ່ງນີ້. ມື້ນີ້ວັນເສົາ Saturday. ແຊບພີ່ນ້ອງ. ເຜັດ ໃສ່ໜ້ອຍດຽວໜຶ່ງ ເຜັດຈິງ ຜັກກະຈຽມເຈົ້າ ກັບໝູກອບ. ກິນນ້ຳກ່ອນ ກິນເຂົ້າກັບນ້ຳ. ແຊບພີ່ນ້ອງ ແຊບ. ໝູກອບ. ແຊບເນາະ. ເບິດບົວລະພາ. ຂັ້ນຕອນແຮ່ນກະດູກ ມາໄກ່ພອຍ. ໄກ່ພອຍເຮົາຊື້ມາແຕ່ຮ້ານອີດອງ ມັນແຊບ ມັນຂ້າບໍ່ດົນ ມັນຂ້າໃໝ່ໆ. ເຜັດພີ່ນ້ອງ ເຜັດ ເຜັດ ໝາກພິກກ່ຽວເອງ ເຜັດ ເຜັດ ຂະໜາດໃສ່ໜ້ອຍດຽວໜຶ່ງເດ້ນີ້. ພີ່ນ້ອງ ຄລິບນີ້ກະໄວ້ເທົ່ານີ້ເລີຍເນາະພີ່ນ້ອງ ພໍ້ກັນໃໝ່ຄລິບໜ້າ ຢູ່ດີມີແຮງທຸກຜູ້ທຸກຄົນເດີພີ່ນ້ອງເດີ. ຝາກກົດໄລກົດແຊນຳຄຳແດ່ ອັນນີ້ວ່າຊິກິນອີກ ອີ່ມແລ້ວ ວ່າຊິກິນຕຳບັກຖົ່ວ ເອົາໄວ້ພຸ້ນລະ ໄປກິນອີກຮອບເດິກ. ຝາກກົດໄລກົດແຊ ກົດຊັບສະໄຄຣບ໌ນຳຄຳແດ່ ຢູ່ດີມີແຮງເບິດທຸກຜູ້ທຸກຄົນເດີ ຂອບໃຈຫຼາຍໆທີ່ຕິດຕາມ ບາຍບາຍ ພໍ້ກັນຄລິບໜ້າ.